ຊາວນີ້ ໝົດຫຼາຍລ້ານແຕ່ລະຄົນ. ບໍ່ແມ່ນວ່າຜູ້ນີ້ບໍ່ອັນນັ້ນ ແມ່ນໄດ້ແຕ່ງເບິດທຸກຄົນ. ບໍ່ແມ່ນບໍ່ໄດ້ແຕ່ງ ຜູ້ນ້ອຍຜູ້ຫຼາຍ. ຄົນລະ 20 ປາຍລ້ານ ຄົນລະ 30 ລ້ານ 50 ລ້ານກໍເຄີຍມີບໍ່? ແຕ່ວ່າສ່ວນຄົນນັ້ນທີ່ວ່າປະໄປແລ້ວນັ້ນ ຍັງໄຄ ຍັງໄຄກວ່າຜູ້ນີ້ໄດ໋. ໄຄຫຍັງ? ເອົາ ຕູ້ຈານຊິຂໍຖາມ. ໄຄເຮົາອັນໄດ້ຄືນ. ຜູ້ເສຍຫຼາຍທີ່ສຸດນີ້ ໄດ້ຄືນ. ເຄີຍເສຍເທົ່າໃດ? ເອົາ ຮອດບໍ່ 50 ລ້ານ ແບບເສຍແບບບໍ່ໄດ້ຄືນນີ້? ອັນຜູ້ໜຶ່ງບໍ? ແມ່ນ ແບບຜູ້ໜຶ່ງ ເຮົາເອົາມາແລ້ວມັນໝົດຫຼາຍຫັ້ນນະ ແບບເຮົາເສຍໄປຫັ້ນນະ. ມັນມີບໍ່ ໃຊ່ບໍ? ແມ່ນ ມີບໍ່ ເສຍຫຼາຍສຸດຫັ້ນນະ? ໂຍ ກໍມີນັ້ນແຫຼະ ກວ່າອີກ 50 ລ້ານ. ກວ່າ 50 ລ້ານອີກ? ກວ່າອີກ. ປາດໂທ້. ຂະໜາດວ່າຄືກັນກັບອັນ ອີອັນ ຢູ່ອັນບ້ານກັງນີ້ ເມືອງເຕົ້າອວຍນີ້ ອີນີ້ນັ້ນໄລ່ຄິດສະເລ່ຍແລ້ວ ພໍດີ 140 ລ້ານພຸ້ນໃດ໋. ຫາກແຕ່ບໍ່ໄດ້ຄືນ. ໄດ້ຄືນ. ໄດ້ຄືນສ່ວນໜຶ່ງ ສ່ວນໜຶ່ງກໍບໍ່ໄດ້ຄືນ. ມັນເປັນ 140 ລ້ານ. ສອງສາມສ່ວນ. ໂດຍ. ສ່ວນໜຶ່ງແມ່ນຫຍັງ ສ່ວນສອງແມ່ນຫຍັງ ສ່ວນສາມແມ່ນຫຍັງຫັ້ນນາ. ມັນເສຍໄປຈັ່ງຊັ້ນດອກ. ຮ້ອຍປາຍ. ສົມມຸດວ່າ ຄັນວ່າເງິນເຮົາເສຍອັນສະເພາະຄ່າດອງແມ່ນບໍ່? ຕົກສ່ວນເມຍນັ້ນໄດ້ຄືນໝົດ. ໂອ້. ບັດນີ້ຕົກເຖົ້າແກ່ເດ້ ບັດນີ້ເປັນໝູເປັນມັດ ບໍ່ຫັ້ນເດ້ ບັດນີ້ເຮົາບໍ່ໄດ້ຄືນນະ. ໂຕນັ້ນແລ້ວເນາະ. ເປັນງົວ ເຮົາຈ່າຍໄປແລ້ວ. ງົວເປັນຄວາຍນະ ເຮົາບໍ່ໄດ້ຄືນບັດນີ້ ໂຕນັ້ນນະ. ແລ້ວມັນເສຍໄປຈັ່ງຊັ້ນນະ. ເສຍຖິ້ມ. ຄັນວ່າຄ່າດອງນັ້ນ ເຮົາໄດ້ເວົ້າອັນອາມັດສັນຍາກັນຢູ່ໃນໃບນ້ຳຕານສານກົມນັ້ນ ອັນນັ້ນໄດ້ຄືນຫັ້ນນະ. ອັນໂຕນີ້ນະບໍ່ໄດ້ຄືນຈັກກີບ ໂຕນີ້ນະ ໂຕໄປວານນີ້ນະ ບໍ່ໄດ້ວ່າແຕ່ວ່າອັນນັ້ນ 100 ກໍບໍ່ໄດ້ຄືນ ເສຍຕື່ມໄປຊ້ຳອີກ. ຢ່າມັນ ແຄ່ນັ້ນມັນວິດວາງໄປ ຄັນວ່າຊິເອົາຄືນມາ ຢ້ານມັນເສຍຕື່ມ. ມາເບິ່ງປາກົດການ ເບິ່ງເວົ້າໆໄປຫັ້ນນະ. ມັນຊິເວົ້າໃນໃສ ໜຶ່ງມາເນາະ ແມ່ນບໍ່? ຄວາມບໍ່ມີມັນກໍຫາ ຄວາມບໍ່ມາມັນກໍເວົ້າກັບເຮົາຢູ່ ຄືວານນີ້ແຫຼະ ຊຸມສີ່ຊຸມຫ້າໄປຫັ້ນນະ. ບັດເອົາມາແລ້ວມັນຫາລາງເທື່ອເດ້ ເວົ້າພື້ນຮ້າຍ ມັນໄປລົ້ມໃສ່ຕໍ ມັນກໍວ່າເຮົາຕີມັນ ມັນຊິບໍ່ເສຍຕື່ມບໍ່? ໂຕທີ່ຄາດຄ້າງເມຍນັ້ນ ມັນກໍຕື່ມໂລດແລ້ວ ຍາກຜູ້ຊັງ. ນີ້ແຫຼະກໍຊິປະໄປເລີຍ ຢ່າໆໆ ບໍ່ໄດ້ກໍບໍ່ເອົາແລ້ວ ເມຍເປັນແນວນີ້ນະ ຈຳເປັນແລ້ວ ເປັນຊີ້ດອກ. ມີສຳຮອງຢູ່ຕິຕູ້ ຄູ່ມື້ນີ້ ຜູ້ສາວນະ? ບໍ່ໄດ້ ຂ້ອຍບໍ່ໄດ້ ບໍ່ນັ້ນນະ ມີກໍມີໄປຊັ້ນລະ. ສົມມຸດວ່າຄືເອື້ອຍນ້ອງຖາມນີ້ແຫຼະ. ແຕ່ວ່າເຈົ້າຍັງຊິເອົາຢູ່ບໍ່ເມຍນີ້? ເອົາ ເອົາ ທັງເອົານີ້ເອົາ ຫາກຊິເອົາຄືເກົ່າ ຂ້ອຍບໍ່ເອົາໃດ໋. ເອົາແນວໃດຄືເກົ່າ? ເຫັນຄົນເອົາເງົາຄຸບນີ້ຂ້ອຍບໍ່ເອົາ. ອັນນີ້ນັ້ນຊ່ຳມັນເຫັນຄົນເອົາເງົາຄຸບແລ້ວນີ້ ຊາວພົນກັບຊາວແຕນມາໃນຖຽງນີ້ ມາແລ້ວ ຊາວແຕນນະມາຂໍເຂົ້າ ຢາກຊິອັນເອົາຫຳໃຫ້ໝູ ຂໍເຂົ້າກໍແມ່ນ ຂໍຫຳກໍແມ່ນນະ ສີແລ້ວນັ້ນ ອັນເຂົ້ານະໃຫ້ຂ້ອຍເອົາ ຫຳນະລາວຊິເອົານະ. ມາຈ້າງເອົາອັນ ເອົາຫຳ ສີເຂົ້າ ເອົາຫຳໃຫ້ໝູ ແລ້ວມາແລ້ວກໍຖາມບັດນີ້ ຊາວພົນດອກຖາມ ບໍ່ຕູ້ ເຈົ້າຍັງຊິເອົາຢູ່ບໍ່ເມຍນະ? ເອົາແລ້ວ ຄັນຜົວເອົາ ວ່າຊັ້ນນະ. ເອົາ ຂ້ອຍເຫັນແລ້ວແມ່ຍິງຜູ້ໜຶ່ງ ວ່າຊັ້ນ ນີ້ຢູ່ໃນບ້ານສະພັງແກ້ວນີ້ ຄັນເຈົ້າຊິເອົາແຫຼະ ຂ້ອຍຊິໄປເວົ້າເບິ່ງ ເຈົ້າຊິໃຫ້ຂ້ອຍຫຼາຍປານໃດ? ໂຍ ມັນເປັນຕາເອົາໃຫ້ຮອດ 4-5,000 ບາດພຸ້ນແຫຼະ ຂ້ອຍກໍວ່າແນວນີ້ແຫຼະເນາະ. ມັນເປັນຕາເອົາໄດ້ຫວາ? ຄັນມັກແນ່ບໍ່ແນ່ ເປັນໝາກຜ້າຊາມນີ້ກໍຊິໃຫ້ຢູ່ຈັກພັນ ວ່າແນວນີ້ກັບລາວ. ໂອ້ ໂອ້ ຜູ້ໃດເດ້ໂທມາບາດນີ້? ແນວໃດເນາະ? ເປັນຈັ່ງໃດແລ້ວລະວະ ເລື່ອງຄອບຄົວນະ? ຮະ? ເລື່ອງຄອບຄົວເຈົ້າແລ້ວລະວະ? ໂຕໃດ? ວຽກຄອບຄົວ ເລື່ອງລູກເລື່ອງເມຍຫັ້ນນາ. ອ້າວ ວຽກເຈົ້າກັບຄອບຄົວເຈົ້າກັບເມຍເຈົ້ານະ. ແລ້ວ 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 ແລ້ວ. ໂອ້ ມັນ ເຂົາເອົາລົງເຟສຫັ້ນ ມັນ ຊຸມເຈົ້ານີ້ວ່າເວົ້າຄວາມກັນຫັ້ນນະ. ມັນເປັນຈັ່ງໃດ? ເຫັນ ເຂົາເຈົ້າເອົາລົງ ເວົ້າເມຍເຈົ້າເວົ້າແວັບໆໆຢູ່ທາງຫຼັງເຈົ້າຫັ້ນນະ ແມ່ນເຈົ້າລະບໍ່? ແມ່ນບໍ່? ເອີ ອັນນັ້ນແຫຼະ ເມຍຂ້ອຍແຫຼະ ອັນນັ້ນນະ ເຈົ້າກໍເຫັນຢູ່ເນາະ. ເອີ ເປັນຫຍັງຄືວ່າຖ່າຍລົງເຟສລົງຮອຍໄປຊັ້ນນະ? ເອີ ປະແລ້ວ ເວົ້າກັນແລ້ວແລ້ວວານນີ້ ປະແລ້ວ. ຄັນຊິເອົາມາອີກ ຢ້ານມັນເສຍຕື່ມອີກ ຂ້ອຍເລີຍປະເລີຍຊະດີກວ່າ. ເສຍຊ່ຳເສຍແລ້ວນັ້ນ ຂ້ອຍບໍ່ໄດ້ເອົາຫຍັງຈັກກີບ 100 ໜຶ່ງຂ້ອຍກໍບໍ່ເອົາ ມັນກະເທີນແຫຼະ ບໍ່ພໍທຸກຍ້ອນດອກ ເງິນຊ່ຳນັ້ນນັ້ນ ຢູ່ໃນຖົງນີ້ຍັງຫຼາຍກວ່າຫັ້ນອີກ. ຄັນວ່າຊິໄປແຕ່ງເອົາລາຄາຊ່ຳມັນ ອັນແຕ່ງມັນໄປນີ້ ຢ້ານໄດ້ຢູ່ຫວ່າງ 10 ຄົນ ບໍ່ດອກ ແຕ່ວ່າຜູ້ດຽວຜູ້ໜຶ່ງຊ່ຳມັນນັ້ນ ຫວ່າງ 10 ຄົນ ນັບອອກໃສ່ລົດຜູ້ໜຶ່ງ ອັນຊ່ຳວ່າ 8 ລ້ານ ໝູໂຕໜຶ່ງ 8 ລ້ານ ໝູໂຕໜຶ່ງ ອັນທີ່ຊ່ຳເສຍໄປແລ້ວນັ້ນ 10 ຄົນນີ້ກໍບໍ່ກວ່າອີກ ຕາມຂ້ອຍເບິ່ງເງິນໃນຖົງຂ້ອຍນີ້ນະ. ຮະ? ໄປເວົ້າກັນຢູ່ບ້ານເມຍພຸ້ນຫວາ? ບ້ານສະພັງແກ້ວ. ໂອ້ ບ້ານມັນນະ ບ້ານສະພັງແກ້ວນີ້ນາ ນີ້ນະ ໂຮງງານງານຊີມັງນີ້ເດ້. ເອີ ບ້ານມັນຢູ່ແລ້ວນີ້. ໂອ້ຍ ຈະເວົ້າຫຼາຍເຖາະ ເວົ້າຫຼາຍແລ້ວຄືວ່າຫຼາຍ ເວົ້າໜ້ອຍແລ້ວບໍ່ພໍນະ. ອັນນັ້ນແຫຼະ ຂ້ອຍຈັ່ງວ່າ ຄັນຄວາຍຕູ້ເພິ່ນວ່າມັກຊົນ ຄົນຈົນມັກຄວາມ ຂອງໄດ້ກິນນຳຄວາມຫັ້ນເດ້. ຊິເວົ້າອຳຫອມໄປສັງແຫຼະ. ຄັນວ່າເຮົາມີ ກໍບໍ່ວ່າມີອີ່ຫຼີຫຼໍ. ຄັນວ່າເຂົາທຸກ ກໍບໍ່ໄດ້ທຸກປານໃດ. ຄັນວ່າເຮົາມີ ກໍບໍ່ໄດ້ມີປານໃດ. ເອີ ແຕ່ວ່າພໍພຽງວ່າ ຍັງໄຄກວ່າເຂົາແດ່ ຄັນຊິເວົ້າແລ້ວກໍດີ ເຮົານັ້ນ. ໄຮ່ນາຕາກ້າ ເຮືອນຊານລານແປ້ນເຮົາກໍມີແດ່. ອັນນັ້ນນັ້ນ ໂອ້ຍ ຊິເວົ້າຫຼາຍເຖາະ ໃຜໄປເຫັນກໍຊົມໆຢູ່ຫັ້ນແຫຼະ. ຢ່າມັນ ເມືອ ລາວເມືອບ້ານລາວ ລາວວ່າ ອັນໃດເກາະ? ເຈົ້າຄືນມາບ້ານເຈົ້າພີ້ລະຕິ? ເອີ ເລີກກັນແລ້ວ ແລ້ວກັນແລ້ວ ບໍ່ມີຄວາມຫຍັງຕໍ່ກັນແລ້ວບັດນີ້. ບໍ່ມີອັນນັ້ນແຫຼະ ຄັນຢາກໄດ້ເຮົາກໍຫາເອົາໃໝ່. ຂອງວ່າເລີກກັນແລ້ວ ຂ້ອຍວ່າເມຍຢາກໄດ້ຜົວກໍໃຫ້ເອົາໂລດ ຂ້ອຍກໍຢາກໄດ້ເມຍກໍເອົາໂລດ. ຫາກຂ້ອຍນັ້ນເຊື່ອວ່າໃຫ້ຢ່າເອົາເມຍນະ ຂ້ອຍບໍ່ຢ່າ. ຂອງຂ້ອຍຢູ່ຜູ້ດຽວ ຂ້ອຍບໍ່ເອົາ ບໍ່ເອົາອີກກໍບໍ່ໄດ້ ຊິຫາເອົານີ້ແຫຼະ. ຫາກຫາເອົາບາດນີ້ນະ ບໍ່ເອົາໄດ້ຄືເກົ່ານັ້ນ. ອັນນີ້ນະ ເອົານຳເຂົາ ອັນນີ້ນະ ເຂົາເອົາມາໃຫ້ແລ້ວເອົາ. ຂ້ອຍບໍ່ທັນເຫັນຮອດເຮືອນຮອດຊານ ຮອດໄຮ່ຮອດນາ ຫຍັງກັບມັນໃດ. ບັດຂ້ອຍມາເບິ່ງແລ້ວ ອັນນີ້ແຫຼະເພິ່ນວ່າ ຍິງສາມຜົວຈະຫົວສາມວັດນັ້ນ. ເອົາສາມຜົວຜ່ານມານະ ບໍ່ໄດ້ແຕ່ງຈັກຄົນ. ບໍ່ແມ່ນວ່າເອົາມື້ນີ້ວ່າຜູ້ອັນຢູ່ອັນນີ້ ບ້ານອັນນາລະໂອງນີ້ ທາງລົງອັນທາດໂພນນີ້ນະ 4 ປີກໍຄັກຢູ່ນາຫັ້ນ ກໍບໍ່ແຕ່ງ ກໍບໍ່ແຕ່ງ ກໍຍ້ອນແນວນີ້ແຫຼະ ໂຕເວົ້າບໍ່ຢູ່ ຂ້ອຍຢູ່ຄວາມນີ້ ເຂົາບໍ່ແຕ່ງ ເຂົາບໍ່ແປງນັ້ນ ຊັ້ນລະວ່າ ເລື່ອງໃດເຂົາບໍ່ຈັກນຳເຂົາ. ເອີ ຈົນເທົ່ານີ້ເອງ ຈັ່ງຊີ້ນະ. ຕາມມັນແຫຼະ ເລື່ອງໃຜເລື່ອງມັນ. ເຮົານະບັດມັກໝໍເອົາມາບໍ່ພໍອາທິດນະ ຄຸມໃຫ້ເມືອແຕ່ງ ເມືອແປງ ເມືອໄຫວ້ ເມືອຂໍ ເຮົາກໍເມືອຂໍເຮົາ. ເຮົານະບໍ່ແມ່ນວ່າເຮົາຢາກເອົາຊື່ໆ ເຮົາຢາກໄດ້ອີ່ຫຼີນີ້ນາ. ເອົາຜົວງົວເມຍຄວາຍ ຄືມັນເອົາຜ່ານມາ ເຮົາກໍບໍ່ຢາກເຮັດແນວນັ້ນ. ຂອງຢາກໄດ້ອີ່ຫຼີເດ້ ມັນເອົາໄປແລ້ວມັນກໍເປັນຈັ່ງຊີ້ແຫຼະນີ້. ກໍຢ່າມັນ ຂອງໂບລານເພິ່ນເວົ້າວ່າ ຂາຍກົ້ນບໍ່ທັນມີ ຂາຍຫີບໍ່ທັນຫ່າງ ມັນເປັນດອກ ຫຍັງກໍດີ. ຮະ? ທ່ານເອົາມາຝາກເຄື່ອງບໍ່? ຂ້ອຍນະບໍ? ເອີ ເຝົ້າກ່ອນເດີ ຂ້ອຍໃຈດີໆກ່ອນຈັກສອງມື້ ຂໍນຳສອງມື້ເດີ ຊິຝາກເຄື່ອງໄປໃຫ້ເດີ. ເອີ ແປວ່ານີ້ແຫຼະ ໃນລະຫວ່າງວັນນັ້ນ ສຸກວັນເສົາຊິມານີ້ແຫຼະ. ເອີ ຝາກໄປໃຫ້ດອກ. ເຮັດແນວໃດມັນກຳລັງມັນຫຍຸ້ງຍາກຂ້ອຍນີ້ແຫຼະ. ໂອ້ຍ ອັນນັ້ນແຫຼະ ຈັ່ງວ່າແນວໃດກໍຂໍໂທດຂໍອະໄພນຳເຈົ້າກ່ອນ ຕອນນີ້ ກ່ອນຊິໄປຝາກເຄື່ອງ. ເອົາໂຕຄັກໆມາແມ່ ລອງໃຫ້ມັນຕິດຈັກບາດເດີແມ່. ເອີ ໄດ້ ໄດ້ນຳ ບໍ່ເປັນຫຍັງ. ເນາະ ຕູ້ຈານ ນີ້ ຮູບນັ້ນ ອັນຮູບມັນນັ້ນ ເນັດມັນນັ້ນ ແພແວະ ແພແວະຢູ່ນີ້ເດ້ນີ້. ເນັດໃຜ? ຂ້ອຍບໍ່ ຂ້ອຍ ຄືຊິຢາກໃຫ້ໂທຫາບໍ່ ຫຼືໃດກໍບໍ່ຈັກ ຂ້ອຍບໍ່ໂທ ນິນອອກຂ້ອຍກໍບໍ່ ບລັອກອອກຂ້ອຍກໍບໍ່ບລັອກ. ບໍ່ໄດ້ບລັອກເຟສບໍ່ຕູ້? ຮະ? ບໍ່ໄດ້ບລັອກບໍ່? ບໍ່ ປະແບບນີ້. ໂອ້ ບັດຊິນຳໄລພຽງ ຄືວ່ານີ້ແຫຼະນີ້ ເຖົ້າແກ່ແນວໂຮມນັ້ນ ເບິດຄົນຢູ່ໃນຫັ້ນ ແລະ ທາງນັ້ນທາງນີ້ນັ້ນ ຖ້າລາວໄປນັ້ນ ນຳນັ້ນ ເຕັ້ນໂຕນໂຍນໄປນັ້ນ ກີບໜຶ່ງກໍບໍ່ໃຫ້ແຕ່ງໃຫ້ມັນແລ້ວກັບອັນທີ່ຊວນເຊຍໄປນີ້ໂລດນະ. ຈັ່ງຊີ້ ແຕ່ງນັ້ນຂ້ອຍນຳບໍ່ແຕ່ງແລ້ວບາດນີ້ ຊິວ່າແນວໃດຂ້ອຍກໍບໍ່ແຕ່ງແລ້ວ. ຊິເອົາ ຂ້ອຍນີ້ບໍ່ເອົາຫຼາຍດອກ ເອົາຫວ່າງ 2,000 ກີບນີ້ຂ້ອຍກໍຍັງບໍ່ແຕ່ງ. ບໍ່ ແຕ່ວ່າເປັນລ້ານເປັນຊ່ອງນະ ຂ້ອຍເວົ້າຊື່ໃດ ຂ້ອຍລາບແລ້ວ 2,000 ກໍເອົາແມ່ນຊື່ອັນແປ້ງນົວກິນຊະ. ດີກວ່າມັນຊິເອົາໃຫ້ນີ້ ອັນນີ້ເອົາພໍ່ກັບເມຍນີ້ ຈະພໍມັນຈັ່ງວ່າຄຸມຂ້ຽວຂ້ອຍໄປແຕ່ງໄປແປງໄປໄຫວ້ໄປຂໍ ເຂົາຈະເຮັດແນວນີ້. ແປວ່າໄດ້ເງິນໄປແລ້ວ ມີຫາກໍລະນີແນວມາຜິດໂລດນະ. ໂອ້ ແນວນັ້ນແນວນີ້. ໂອ້ໂຫ ຂ້ອຍວ່າ ຢ່າບັດ ເສຍໄປຊະ ຂ້ອຍກໍຊິລົງໄປພຸ້ນລະ. ມັນອັນນີ້ຊະກ່ອນ ພັງເບິ່ງມັນ ອັນເຈົ້າ ຈຳມື້ຂ້ອຍຊິລົງໄປທາດຜູ້ໃດ ຂ້ອຍຊິໄປໃຫ້ຍາຄູອັນສວດນ້ຳໝາຍທານໃຫ້ມັນເປັນຂອງທານຂ້ອຍເລີຍ. ຂ້ອຍເວົ້າຊື່ໄດ໋ນີ້ ຂ້ອຍກໍບໍ່ເວົ້າແນວອື່ນນະ ໃຫ້ມັນເປັນຂອງທານຊະ. ລຳໄລພຽງນະ ທຳບຸນໄປເລີຍຕູ້ເນາະ. ເອົາຕົວນັ້ນແຫຼະ ເອົາຄວາມສິນທຳແຫຼະມາທັບຖົມເຮົາກໍດີ. ເອົາຄວາມດີນະມາແກ້ມັນ ຊັ້ນມັນກໍຊິບໍ່ເປັນຫຍັງໃຫ້ເຮົາແຫຼະ. ເອົາ ໃຜເອົາໄປກໍເອົາໄປຊະ ເອົາໄປຊະລະໂຍ. ອັນນີ້ເອົາໄປໃຫ້ຍາຄູສວດນ້ຳໝາຍທານ ທານລົງໃສ່ອັນນັ້ນລະ ຢາດນ້ຳໝາຍທານລົງ ຕົກໃສ່ດິນໃສ່ດອນແລ້ວໃຫ້ມັນເປັນຂອງທານເຮົາຊະ. ລຳໄລພຽງນະ ເຮົາບໍ່ໄດ້ກຽດຈະນາກັບໝູ່ເດ້. ໂອ້ ໝູ່ກຽດຈະນາກັບເຮົາ ເຮົາໃຫ້ມັນເປັນຂອງທານເຮົາ ແລ້ວຢ່າ ຢາກວ່ານັ້ນກໍຢ່າ. ໂດຍ ຂ້ອຍຊິໄປພຸ້ນແຫຼະ ບ່ອນອື່ນຂ້ອຍກໍບໍ່ໄປ ຂ້ອຍໄປບ່ອນມັນສັກສິດພຸ້ນ ໄປທາດໂພນພຸ້ນ. ໄດ້ຫຍັງ ທາດໂພນ ທາດອິງຫັງພຸ້ນ. ຖ້າມັນ ເຮົາກໍສັກເຄເທວະດາລົງມາຄືກັນ ຖ້າໃຜຢາກໄດ້ຢາກຖະຫຼົ່ມເຮົາໄປຊ່ຳນັ້ນ ກໍໃຫ້ມັນທຸກຍາກ ເຮົາກໍບໍ່ມີແລ້ວຄວາມເວົ້າພຸ້ນ. ໃຫ້ມັນພໍ້ເງິນພໍ້ຄຳຈັກເທື່ອ ຈັກ 500 ຊາດນີ້. ຈັ່ງ ເອົາດົນແທ້ຕູ້ 500 ຊາດ. ຄືກ່ອນເດືອດຮັກ ວ້າຍ ເຮົາກໍ ຢາກໃຫ້ພໍ 500 ຊາດ ຍັດຖາສັບພີເຮົາກໍເປັນຄືກັນ. ອໍ ບໍ່ແມ່ນເຮົາຊິບໍ່ເປັນ ຍາຄູຈັກເທົ່າໃດປີນີ້ຢູ່ໃນວັດ. ເຮົາກໍທຽນຄູ່ໜຶ່ງ ສອງຄູ່ ຂໍອັນໂທດຂໍອະໄພນຳມັນ ຜູ້ຮັກສາດິນດອນຕອນຫຍ້ານີ້ ທໍລະນີທໍລະນະອັນນັ້ນນີ້ ຢາດລົງໃສ່ ມັນລອງເບິ່ງດູ ເຮົາບໍ່ໄດ້ກຽດຈະນາກັບເຂົາເດ້ ເຂົານັ້ນຢາກໃຫ້ຖະຫຼົ່ມກັບເຮົາ ເຫັນບໍ່? ຄວາມບໍ່ມີຫາ ຈົນວ່າ ຊ່ຳວ່າຊາວໂລກຫັ້ນແຫຼະ ແຕ່ວ່າໃຜເບິ່ງຄລິບມັນຂ້ອຍນີ້ລະ ເຂົາເບື່ອໂລດນະ. ເຂົາໂທມາບອກນະ ໂອ້ຍ ฉัນເບື່ອເດ້ ເຂົາວ່າ ເບື່ອຕ່າງເຈົ້າເດ້ ເຂົາວ່າ ຫັ້ນເດ້ ກໍຄິດເບິ່ງຫັ້ນແຫຼະ ຈັກຊ່ຳໃດແຫຼະ. ອັນນີ້ກໍຄືກັນນັ້ນນີ້ ບໍ່ໃຫ້ຂ້ອຍມາ ບໍ່ໃຫ້ຂ້ອຍອັນລົງຄລິບເວົ້າພື້ນເພິ່ນໃດ ຂ້ອຍບໍ່ໄດ້ເວົ້າພື້ນນີ້ ໝູ່ຖາມວ່າປະແລ້ວບໍ່ ປະແລ້ວ ນຳພຽງອີກ ໂອ້ຍ ເຂົາວ່າ ຮີບເດີ ເຂົາວ່າ ຮີບປະໂລດ ເຂົາວ່າ ເຂົາເວົ້າແບບນັ້ນ ແຕ່ລະຄົນນັ້ນມາເຫັນຄລິບ ປະໂລດ ປະໂລດ ຕູ້ເອີຍ ເຂົາຂະໜາດ ຂະໜາດ ແນ່ ຈັກຂະໜາດບໍ່ຂະໜາດແລ້ວ ຢ່າແລ້ວ ໄດ້ເດີ. ຄັບແນ່ ບໍ່ໄດ້ຢາກເລົ່າ ຄືເວລາເວົ້າວ່າເຈົ້າລົມຜູ້ສາວສາທຸ. ເອົ້າ ກໍເວົ້ານັ້ນແຫຼະ ຂອງຫາໃສ່ ລົມຜູ້ສາວໄດ້ໃສ ນອນຢູ່ນຳໂຕແຕ່ລະມື້ແຕ່ລະຄືນ ຕັ້ງແຕ່ເອົາກັນມາແລ້ວບໍ່ໄດ້ໄປໃສ. ໂອ້ ຄືວ່າຄ່ຳມານີ້ຜູ້ສາວໂທຫາແຊວໆລາວ ຫັ້ນເດ້ ເຫັນບໍ່? ອີອັນນັ້ນຢູ່ອັນປາກຊ່ອງເນາະ ປາກຊ່ອງອັນແດນໜາວ ໂທມາ ເປັນໃດ ເອົາເມຍແລ້ວບໍ່? ເອົາແລ້ວ ເຈົ້າເດ? ເອົາ ຂ້ອຍກໍຢູ່ກັບລູກນີ້ແຫຼະ ໃຜເຮັດໄຮ່ໄຖນານຳ ຄູ່ມື້ ຄູ່ມື້ຄູ່ປີນີ້ ເທົ່ານັ້ນຊື່ໆ ເວົ້ານະ. ແຕ່ຄົນຮູ້ຈັກກັນລະມາຖາມຂ່າວກັນຊື່ໆ ຖາມຂ່າວ ຖາມຂ່າວ ຄືກັນກັບສ່ຽວແມ່ນບໍ່? ຢູ່ອັນເຊກອງ ເມຍບັກຊຽນ ມື້ນັ້ນນະ ຂ້ອຍໄປອັນຜູກແຂນເຂົາ ມາແລ້ວ ເບິ່ງດູນີ້ ໃຜໂທມາ ເຈົ້າມີບໍ່ສ່ຽວຢູ່ຫັ້ນຢູ່ນີ້? ມັນຢາກເອົາເລື່ອງຢູ່ກັບຂ້ອຍຫັ້ນນະ ຖ້າວ່າແມ່ນອີ່ຫຼີນັ້ນ ມັນແຮງໄປກວ່າກ່ອນນີ້. ເຫັນບໍ່ ມັນເວົ້າໃສ່ຂ້ອຍວ່າ ອັນຂ້ອຍແບກຄ້ອນແບກໄມ້ໃສ່ມັນນັ້ນ ຈັ່ງຊັ້ນຈັ່ງຊີ້. ຮອດບໍ່ໄດ້ຂຶ້ນມາຮອດເຮືອນພຸ້ນ ໄປນອນຢູ່ບໍ່ນັ້ນ ຄືກັນກັບຕອກເຫຼັກກະປູແມ່ນບໍ່ຫັ້ນນີ້. ໃຊ້ໄມ້ນີ້ ມັນວ່າເຄາະອັນແປ້ນນີ້ໃສ່ມັນ. ຂ້ອຍກໍຄາ ຂ້ອຍຈະວ່າ ເອົາໂກຍ ບັດຊາດຂ້ອຍປະອັນນີ້ນັ້ນ ບັດຊາດຂ້ອຍຊ່ຳກັນກັບຂ້ອຍອັນ ຂ້ອຍຫາບໜັກໆ ແລ້ວຂ້ອຍໄປປົງແມ່ນນະນີ້ນີ້. ມັນເບົາວ່ອງໂລດນະ. ຂ້ອຍວ່າຄິດນັ້ນໃດ ບໍ່ແມ່ນທຳມະດາໃດ. ຄືກັນກັບອ້າຍນ້ອງຂ້ອຍນີ້ມາ ປະ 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 ເຂົາວ່າຈັກໜ້ອຍມັນເລື່ອງນ້ອຍນີ້ ເອົາເມືອອີກບາດນີ້ ບາດທີສອງນີ້ເຈົ້າຊິເສຍຫຼາຍ ເຂົາວ່າ ຂ້ອຍຈັ່ງປະເລີຍຊະ. ມັນຍັງຄ້າງຢູ່ແມ່ນບໍ່? ງົວສອງໂຕ ເງິນ 7 ລ້ານແມ່ນບໍ່? ຍັງຊິໄດ້ເສຍໃຫ້ເຂົາຢູ່ເດ້. ເງິນ 7 ລ້ານກັບອັນງົວສອງໂຕນັ້ນ. ມາບາດນີ້ມັນວ່າຢາກຕີມັນ ບໍ່ຢາກຂ້າມັນ ກໍໄດ້ເສຍໃຫ້ມັນໂລດແຫຼະ ບາດດຽວໂລດແຫຼະບາດນີ້. ໂອ້ ງົວສອງໂຕກັບອັນເງິນ 7 ລ້ານ ແລ້ວເສຍຊ່ຳນີ້ແຫຼະກໍ ເອົາ ທັງເສຍເຄາະເສຍເຂັນ ເສຍໂລກໄພໄຂ້ເຈັບອອກໄປຈາກຕົນຈາກຕົວ ແລ້ວຢ່າຊະໄປ. ຂ້ອຍເວົ້າແຈ້ງຊັດຊະ ບໍ່ເວົ້າຫຼາຍດອກ. ມັນເສຍ ມັນກະເທີນເສຍແຫຼະ ເສຍໄປຊະ. ໄດ້ຈັງ ຍັງຊິໄປທາດໂພນລະສີອັນນັ້ນບໍ່ ຕູ້ຈານ? ເອົາ ໃຫ້ ເຮັດຂອງທານໄປ ໃຫ້ຍາຄູອັນເພິ່ນນັ້ນ ອັນນັ້ນ ຍັດຖາສະພີໃຫ້ເປັນຂອງທານເລີຍນະ. ໂອ້ ແຕ່ຊຸມມັນກ່ອນພຸ້ນຫະ ຂ້ອຍກໍໄປເບິດທຸກຄົນໃດ. ອັນຊຸມຊິເສຍບໍ່ໄດ້ຄືນ ບໍ່ໄດ້ມານະເນາະ. ຊຸມໄດ້ຄືນແລ້ວຂ້ອຍບໍ່ເວົ້າ. ຊຸມນັ້ນຂ້ອຍກໍໃຫ້ເພິ່ນອັນນັ້ນມາ ຈະວ່າເງິນປະມູນນັ້ນບໍ່ ອັນມາໃສ່ຂ້ອຍແນວບໍ່ພໍໄດ້ ຂ້ອຍກໍໄດ້ຄືຄູ່ມື້ນີ້. ແນວນັ້ນນະ ກໍຍ້ອນວ່າມັນໂຕນີ້ບໍ່ຈັກແຫຼະ. ມັນຈັ່ງມາປະມູນຂ້ອຍນີ້. ລາງຄົນກໍບໍ່ແມ່ນເວົ້າອັນນັ້ນດອກ ບໍ່ໄດ້ປະໝາດໝູ່ດອກ. ເດີ ຕູ້ກ່ອນເດີ ຝາກມາໃຫ້ຜູ້ 2 ລ້ານ ຜູ້ລ້ານ ກາເຟນັ້ນຈົນບໍ່ໄດ້ຊື້ຈັກເທື່ອ. ເທື່ອສອງຖົງສາມຖົງນີ້ກໍ ອັນຈະຫາຍອັນນັ້ນກໍວ່າຊິມາຂ້າງົວນີ້ກໍຝາກມາແຫຼະສອງຖົງແຫຼະ. ຢູ່ວຽງຈັນພຸ້ນ. ກາເຟບໍ່ຕູ້? ກາເຟນະ. ວັນນີ້ແຫຼະ ຫຼານລາວຢູ່ໃນເຊໂນນີ້ແຫຼະ ໂທມານີ້ວ່າມື້ອື່ນລະຊິອອກໄປເອົານີ້. ນະ ນີ້ກາເຟສອງຖົງ ເພິ່ນບໍ່ໄດ້ຊື້ຈັກເທື່ອນະ ກາເຟກິນນີ້ ກໍຍ້ອນມັນໂຕນີ້ຫັ້ນແຫຼະ. ເອົາ ເອົາບັດໃຫ້ຕູ້ຈານກ່ອນນະ. ແລ້ວຕູ້ຈານ ເນາະ ໄປໂທເນາະ. ຂອບໃຈນຳຫຼາຍ ໆ. ເຂົາຢູ່ໃສລະ? ເຮັດຈັ່ງໃດ? ເສຍແລ້ວ. ເອົາຕູ້ຈານນະ. ເອົາ ຂອບໃຈເດີ. ໂດຍ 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 ດີມີແຮງ. ເນາະ ຕູ້ຈານ. ສະບາຍດີຕູ້. ສະບາຍດີ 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 ທີມງານນີ້ກໍໄດ້. ໂດຍ ໂດຍ ສະບາຍດີ ໂດຍ. ຂ້ອຍເຂົ້າມາແຕ່ເຊົ້າມື້ນີ້ເນາະ. ໃສ ບໍ່ໄດ້ມາບໍ່? ມາໂຕຜູ້ນະ. ນີ້ແຫຼະຈັງຫວະນັ້ນ ຂ້ອຍຈັງວ່າ ຜູ້ໃດມາກໍຖາມຂ່າວແຕ່ແນວດຽວ. ໂອ້ ຢາກຈັກເດ້ ມັນຊ່ວງນີ້ຊ່ວງໃໝ່ເດ້ ຕູ້ຈານ. ຖາມຂ່າວແຕ່ວ່າ ໄປຮອດສອງມື້ພຸ້ນບໍ່ ຕູ້ຈານ ມື້ນັ້ນນະ? ເຈົ້າເມືອແມ່ນບໍ່? ທ່ຽວຂ້ອຍມາແຕ່ພຸ້ນ ແຕ່ປາກຊ່ອງພຸ້ນ. ເອົ້າ ໃສອັນແມ່ຍິງນັ້ນທ່ຽວວ່າ ເອົ້າ ແມ່ຍິງເດ້ ຫາກໍເວົ້າກັນແລ້ວ ຫາກໍມານີ້ແຫຼະ ເວົ້າແນວໃດອີກ ມັນວ່າ ເອົ້າ ເວົ້າປານີ້ແລ້ວ ເມຍບໍ່ຢາກຢູ່ຢາກເຊົາ ຫາເວົ້າກັບເຮົາແນວນັ້ນແນວນີ້ ຄວາມບໍ່ມີຫາຄວາມບໍ່ມາເວົ້າກັບເຮົານີ້ ເຮົາປະ. ຄັນຊິເອົາມາຕໍ່ໄປອີກ ເຮົາຢ້ານເສຍຫຼາຍກວ່າອັນເສຍແລ້ວນັ້ນ. ບໍ່ ອັນ ເພາະວ່າໂຕ ໄປມື້ທຳອິດນະ ຍັງບໍ່ໄດ້ເວົ້າບໍ່? ຕື່ນມາແລ້ວໄປອີກແມ່ນບໍ່? ສອງມື້ ສອງເທື່ອໄປ. ປາດ ສ່ຳກັນກັບອັນຊຸດຊິໄປຂໍ ກໍສອງເທື່ອໄປຈັ່ງໄດ້ຂໍ. ໂອ້ ເນາະ. ບັດນີ້ເວົ້າໃນຂາດອັນຕົວນີ້ ຂາດຕົວບ່ອນຊິປະນີ້ກໍສອງເທື່ອໄປຈັ່ງໄດ້ແລ້ວ. ໂອ້ ໄລ່ຄິດສະເລ່ຍເບິດນັ້ນ ຂ້ອຍອັນເສຍອັນ ສ່ວນເສຍໄປນັ້ນ ຈັ່ງວ່າຜູ້ນີ້ເບິດ 26 ລ້ານ. ໂອ້ ເມຍຜູ້ນີ້ ໄດ໋ ໝົດໄປ 26 ລ້ານກັບເມຍ ແມ່ນແຫຼະ ຄົນທີ 20. ຈັ່ງຊີ້ໄດ໋ ເນາະ. ບໍ່ແມ່ນວ່າເສຍໜ້ອຍໄດ໋. ຂ້ອຍຈະມາຄິດສະເລ່ຍໄປ ໂທ້ ຕາຍ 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 ຫຼາຍອີ່ຫຼີອັນນີ້. ຂ້ອຍນັ້ນຈັກມັນເປັນແນວໃດ ຄືກັນກັບເມຍອັນ ຢູ່ອັນຊະໝວຍ. ສາວອັນຄຳມີຢູ່ຊະໝວຍນີ້ ຜູ້ນັ້ນນັ້ນ ໂຍ ຄັນຊິເວົ້າຊັ້ນແຫຼະ ນິ້ວກ້ອຍກໍຍັງບໍ່ໄດ້ຈັບມືລາວ ເບິດງົວສອງໂຕ. ເງິນນັ້ນ ເງິນ 16 ລ້ານ. ໂອ້ ຜູ້ນັ້ນນັ້ນ ເງິນເບິດເປັນລ້ານ ຄ່າດອງເນາະ 80 ລ້ານ. ເມຍຜູ້ນັ້ນເປັນແສນເປັນລ້ານ ແຂນກໍບໍ່ໄດ້ຈັບໄດ້ບາຍ. ຫັກເງິນ 80 ລ້ານໄດ້ຄືນ ໄດ້ຄືນເບິດ. ໂຕງົວນັ້ນຕິ ງົວແບ້ນະ ມາ ນີ້ມາຂ້າຢູ່ໃນງົວນີ້. ມື້ເຊົ້າກໍເມືອໂລດນີ້ ເມືອແລ້ວ ອັນກະໂຕລຸງນັ້ນເວົ້າວ່າຈັ່ງຊີ້ ເມຍຜູ້ນັ້ນນະ ໄປແລ້ວໝູ່ຂ້ອຍເຮັດກິນເອງວ່າຊັ້ນ. ລູກອັນແກ້ວເຂີຍທາງນັ້ນບໍ່ທັນມີຫຍັງ ມາຮອດແລ້ວໃຊ້ງົວວ່າຊັ້ນເດ້ ຂ້ອຍວ່າ ຈູງມາຂ້າໂລດ. ໂອ້ ຂ້າແລ້ວວ່າເຮັດກິນເອງ. ປ້າ ທີ່ລຸງໄດ້ອັນນັ້ນ ນ້ອງສາວນັ້ນກໍບໍ່ມັກບໍ່